ມາພີ່ນ້ອງເອີຍ ເມື່ອກີ້ນີ້ຮອດໃສ? ໂອ້ ເລື່ອງນ້ອງຕຸກເນາະ ຍັງບໍ່ທັນໄດ້ຈົບ ຍັງບໍ່ທັນໄດ້ສິ້ນເດີພີ່ນ້ອງເດີ ເລື່ອງລາວຂອງນ້ອງຕຸກເພິ່ນນີ້ກໍໄດ້. ແມ່ນຢູ່ວ່າເມືອເຮືອນເມືອຊານ ທຳອິດນີ້ເພິ່ນກໍວ່າ ຈາກທີ່ບ່າວຄຳໄດ້ຖາມຈາກປາກນ້ອງຕຸກມື້ນັ້ນເນາະ ມື້ທີ່ວ່າພໍ້ກັນຢູ່ແຄມທາງມື້ນະ ຫຼາຍຜູ້ຫຼາຍຄົນກໍຄືຊິຮູ້ຢູ່ດອກວ່ານ້ອງເພິ່ນຕອບແບບໃດ. ເມື່ອຖາມແລ້ວກະທາງປູ່ທາງຍ່າກໍບໍ່ໄດ້ວ່າຫຍັງວ່າຊັ້ນ ມາໂລດແຫຼະ ມາຢູ່ກໍຢູ່ແບບເກົ່າແບບເດີມຫັ້ນແຫຼະ ບໍ່ໄດ້ຕິບໍ່ໄດ້ຄຽດຫຍັງ. ບາງທີມັນອາດຈະເປັນກົນອຸບາຍຍົວະຢາກໃຫ້ເມືອພຸ້ນກ່ອນກໍມີຫັ້ນນະ ແຕ່ວ່າໃຜຊິເວົ້າວ່າເມືອແລ້ວຊິມີແນວເວົ້າແນວບອກຫັ້ນນະ ອັນນີ້ຄືສຳລັບບ່າວຄຳຄິດເດ້ຕົວນີ້. ພໍຫຼັງຈາກທີ່ວ່ານ້ອງຕຸກໄດ້ເມືອເນາະ ໄດ້ເມືອແລ້ວ ຄືຊິແມ່ນເມືອແລ້ວລະ ເມືອຕັ້ງແຕ່ມື້ນັ້ນພຸ້ນແຫຼະ. ພໍຫຼັງຈາກທີ່ວ່ານ້ອງຕຸກເພິ່ນໄດ້ເມືອຮອດເຮືອນຮອດຊານປູ່ຍ່າແລ້ວກະ ບັດທີນີ້ ພໍມາມື້ນີ້ແຫຼະ ໄດ້ມີຂ່າວມາອີກແລ້ວບັດນີ້ ຂ່າວນ້ອງຕຸກເພິ່ນວ່າ ປູ່ເນາະ ປູ່ນ້ອງຕຸກລຽກຕົວນ້ອງແຕດ່ວນວ່າຊັ້ນ. ເອົ້າ ຄືວ່າຈັ່ງຊັ້ນ? ເທີ ຄົມຄັກແລ້ວບາດນີ້ເຮີ້ຍ ຄືຊິຊອດລອບຄ່ຳພຸ້ນແຫຼະເນາະ ບາດນີ້ເນາະ. ພາກັນພີເຮັດອັນນີ້ມື້ກີ້ນີ້ ພາກັນພີມຸງພີ່ນ້ອງເອີຍເນາະ ຈັກຢ້ານຄົນທ້ວງນີ້ກໍປານນັ້ນ ແນມງວກໜ້າງວກຫຼັງຢູ່ ຢ້ານຄົນເຫັນເດ້ ຈະເຮັດໄດ້ໃດ. ເອົ້າ ສອງເຖົ້ານັ້ນບໍ່ໄດ້ເຮັດອີ່ສັງເລີຍວ່າຊັ້ນມື້ນີ້ ພາກັນກຸມ ພາກັນກຸມມັນມຸງຜ້າຢາງ. ຄັນວ່າບໍ່ກຸມມຸງ ມັນພັດວ່າ ມັນເຮັດບໍ່ໄດ້ ມັນເຮັດບໍ່ໄດ້ພີ່ນ້ອງເນາະ. ມັນແດດ ແດດອີ່ຫຼີ ແດດແບບແດດແຮງອີ່ຫຼີເນາະ. ບັດຖືກຊ່ວງມັນຊັ້ນຕິ ບ່າຍ 1 ບ່າຍ 2 ໂອ້ຍ ພີ່ນ້ອງເອີຍ ຍັງຊ່ວງແດດກຳລັງອັນຈ້າເດ້ ຊ່ວງບ່າຍ 1 ບ່າຍ 2 ເວລາມັນທົ່ວມຊີ້ເຮົາກະ ມັນກ້າມັນຫຍ້າກະແມ່ນຢູ່ ແຕ່ວ່າເຮົານັ່ງຢູ່ຮົ່ມດົກບາງທີມັນກະຊິໄຄຢູ່ເນາະ. ເລື່ອງຍາກນີ້ມັນກະທຳມະດາບັດ ຍາກຢູ່ ແຕ່ວ່າທຳມະດາ ມັນບໍ່ຮ້ອນແດດປານໃດ. ບັດທີນີ້ນະ ຊິເຮັດວຽກໄປພ້ອມ ແລ້ວກະໂອ້ລົມກັບພໍ່ແມ່ພີ່ນ້ອງ FC ພ້ອມ. ພີ່ນ້ອງເອີຍ ທັກທາຍສະບາຍດີເດີພີ່ນ້ອງເດີ. ສາວອິນເອີຍ ທັກທາຍສະບາຍດີພໍ່ແມ່ພີ່ນ້ອງແດ່. ໂດຍ ສະບາຍດີເດີເນາະ ຄືເກົ່າ ພົບພໍ້ພົບເຈີບ່າວຄຳ ສາວອິນ ເກົ່າ ຄືເກົ່າພີ່ນ້ອງເອີຍເນາະ. ຊ່ວງນີ້ຢູ່ໃກ້ກັນ ໂຕຕິດກັນ ຮັກແພງກັນແດ່ ໂອ້ຍ ຮັກແພງກັນຕະຫຼອດຫັ້ນແຫຼະ ແຕ່ວ່າທີ່ຜ່ານມາກໍບໍ່ໄດ້ອັນ ຄ່ອຍຖ່າຍຄລິບນຳກັນວ່າຊັ້ນສາ ຮັກແພງຄືເກົ່າ. ເຈັບຕາຈະມືກໍຈົນ ເຈັບຕິ ແມ່ນ ຊ່ວງອັນກຳລັງຊິເລີ່ມຄ່ຳ ກ້ານັ້ນກໍບໍ່ແມ່ນວ່າມັນຂີ້ຮ້າຍເດ້ ແມ່ນ ມັນບໍ່ໄດ້ຂີ້ຮ້າຍ ແຕ່ວ່າມັນນັ້ນນະ ໄປກີບ ບໍ່ຄຳປົດຖົງກ່ອນ ແຕ່ເຮົານັ່ງຢູ່ຮົ່ມທີ່ກໍຍັງເຫື່ອຢາດປັບໆເນາະ. ພໍ້ກັນອີກແລ້ວພີ່ນ້ອງເນາະ EP 3 ກໍຍັງຢູ່ຕາກ້າຕາເກົ່າຕາເດີມຄືເກົ່າ. ທັກທາຍສະບາຍດີຍາມແລງເດີພີ່ນ້ອງເດີເນາະ. ກະຊິມາໂອ້ມາລົມກັນແບບນີ້ແຫຼະ ເຮັດວຽກໄປພ້ອມ ລົມກັນໄປແດ່. ປ່ຽນມຸມໄປ ລ່າສຸດເນາະພີ່ນ້ອງເນາະ ເຂົ້າຕາກ່ອນແຫຼະ ຢູ່ໃກ້ກັນ ໂອ້ ຢູ່ໃກ້ກັນລະຊັອດກ່ອນ. ລ່າສຸດພີ່ນ້ອງເອີຍ ບ່າວຄຳໄດ້ອັນເຫັນຄລິບທີມງານເພິ່ນເນາະພີ່ນ້ອງເນາະ ຫຼາຍໆຊ່ອງກໍວ່າແມ່ນຫັ້ນນະ ເຂົ້າໄປຖ່າຍຄລິບທາງນ້ອງແຕ ຄືເຫັນ ຮະ ດິນເຂົາເຈົ້າ ເອົາ ເຫັນຄລິບນະ ເພິ່ນວ່າ ເລື່ອງລາວຂອງນ້ອງຕຸກນີ້ຍັງບໍ່ທັນໄດ້ຈົບ ຍັງບໍ່ທັນໄດ້ສິ້ນ ພີ່ນ້ອງເອີຍເນາະ. ເມື່ອຍເດ້ ເຈັບແລ້ວ ພີ່ນ້ອງເອີຍເນາະ. ໃຫ້ຕອກ ເອົາມາ ຕອກນະ ຫຍັງ ຕອກ ຕອກ ກຳລັງຊິເຂົ້າເລື່ອງເຂົ້າລາວ. ໂອ້ ຫຼຸດບໍ່? ເອົ້າ ຄຳ ມາ ພີ່ນ້ອງເອີຍ ເມື່ອກີ້ນີ້ຮອດໃສ? ໂອ້ ເລື່ອງນ້ອງຕຸກເນາະ ຍັງບໍ່ທັນໄດ້ຈົບ ຍັງບໍ່ທັນໄດ້ສິ້ນເດີພີ່ນ້ອງເດີ ເລື່ອງລາວຂອງນ້ອງຕຸກເພິ່ນນີ້ກໍໄດ້. ແມ່ນຢູ່ວ່າເມືອເຮືອນເມືອຊານ ທຳອິດນີ້ເພິ່ນກໍວ່າ ຈາກທີ່ບ່າວຄຳໄດ້ຖາມຈາກປາກນ້ອງຕຸກມື້ນັ້ນເນາະ ມື້ທີ່ວ່າພໍ້ກັນຢູ່ແຄມທາງມື້ນະ ຫຼາຍຜູ້ຫຼາຍຄົນກໍຄືຊິຮູ້ຢູ່ດອກວ່ານ້ອງເພິ່ນຕອບແບບໃດ. ເມື່ອຖາມແລ້ວກະທາງປູ່ທາງຍ່າກໍບໍ່ໄດ້ວ່າຫຍັງວ່າຊັ້ນ ມາໂລດແຫຼະ ມາຢູ່ກໍຢູ່ແບບເກົ່າແບບເດີມຫັ້ນແຫຼະ ບໍ່ໄດ້ຕິບໍ່ໄດ້ຄຽດຫຍັງ. ບາງທີມັນອາດຈະເປັນກົນອຸບາຍຍົວະຢາກໃຫ້ເມືອພຸ້ນກ່ອນກໍມີຫັ້ນນະ ແຕ່ວ່າໃຜຊິເວົ້າວ່າເມືອແລ້ວຊິມີແນວເວົ້າແນວບອກຫັ້ນນະ ອັນນີ້ຄືສຳລັບບ່າວຄຳຄິດເດ້ຕົວນີ້. ພໍຫຼັງຈາກທີ່ວ່ານ້ອງຕຸກໄດ້ເມືອເນາະ ໄດ້ເມືອແລ້ວ ຄືຊິແມ່ນເມືອແລ້ວລະ ເມືອຕັ້ງແຕ່ມື້ນັ້ນພຸ້ນແຫຼະ. ພໍຫຼັງຈາກທີ່ວ່ານ້ອງຕຸກເພິ່ນໄດ້ເມືອຮອດເຮືອນຮອດຊານປູ່ຍ່າແລ້ວກະ ບັດທີນີ້ ພໍມາມື້ນີ້ແຫຼະ ໄດ້ມີຂ່າວມາອີກແລ້ວບັດນີ້ ຂ່າວນ້ອງຕຸກເພິ່ນວ່າ ປູ່ເນາະ ປູ່ນ້ອງຕຸກລຽກຕົວນ້ອງແຕດ່ວນວ່າຊັ້ນ. ເອົ້າ ຄືວ່າຈັ່ງຊັ້ນ ຄືວ່າຈົບ ນ້ອງແຕ ອະດີດ ເວົ້າອະດີດຊະເນາະ ອະດີດປູ່ເກົ່າ ວ່າຊັ້ນຊະ. ລຽກຕົວນ້ອງແຕດ່ວນ ຫຼັງຈາກທີ່ວ່ານ້ອງຕຸກເມືອຮອດເຮືອນນີ້ ພີ່ນ້ອງເອີຍ ນ້ອງແຕກໍເລີຍ ເອົ້າ ບໍ່ຊັງບັດນີ້ ຄືວ່າຕ່າງຄົນຕ່າງມີໃໝ່ແລ້ວນະ ຄັນວ່າຊິເວົ້າ ຂໍໂທດຂໍອະໄພນຳພີ່ນ້ອງເອີຍເນາະ ເວົ້າເຖິງເລື່ອງເກົ່າແດ່ໜ້ອຍໜຶ່ງ ກໍຕ່າງຄົນຕ່າງມີແລ້ວ ຄືວ່າເອີ້ນນ້ອງແຕເມືອ ຈາກທີ່ໄດ້ຍິນໃນຄລິບເມື່ອກີ້ນີ້ ກໍຄືວ່າແບບວ່າໜ້າຊິເອີ້ນເມືອຟັງເລື່ອງລາວນຳກັນບໍ່ ຫຼືວ່າແນວໃດ ເມືອເພິ່ນຊິບອກສອນນ້ອງຕຸກບໍ່ ຫຼືວ່າແນວໃດແຫຼະ ອັນນີ້ກໍຊິແນວນີ້ແຫຼະ. ບ່າວຄຳກໍບໍ່ໄດ້ຟັງອັນຫຼາຍດອກພີ່ນ້ອງເອີຍ ຟັງພໍຄ່າວໆ ຜິດພາດປະການໃດກໍມີແຕ່ວ່າຂໍໂທດຂໍອະໄພນຳຫັ້ນແຫຼະພີ່ນ້ອງເອີຍເນາະ. ຕ່າງມາເວົ້າມາເລົ່າສູ່ກັນຟັງວ່າຊັ້ນ ເຮັດວຽກໄປແດ່ ກໍມີແຕ່ວ່າເຮົາກະ ຜູ້ທີ່ວ່າເຮົາບໍ່ໄດ້ໄປສອບຖາມ ເຮົາກໍມີແຕ່ວ່າລໍລຸ້ນລໍເບິ່ງລໍຟັງກັນອີກ ວ່າເລື່ອງຕົວນີ້ມັນຊິຈົບ ມັນຊິອອກມາເປັນອີກແບບໃດບາດ ມັນຊິອອກມາອີກແນວໃດຫັ້ນນະ ເລື່ອງລາວຕົວນີ້. ໂອ້ ຊາບ່າວຄຳຄິດນີ້ ມັນມີແບບປະເດັນສອດເຂົ້າມາໄປຊີ້ ໂອ້ ຄືຊິເຫິງເຕີບຢູ່ດອກ ເພື່ອມັນຊິຈົບ ມັນຕ້ອງມີອັນການແກ້ໄຂ ການໄກ່ເກ່ຍອີກຫັ້ນນະພີ່ນ້ອງ. ເອົາ ກໍຄືຊິແນວນີ້ແຫຼະ ເລື່ອງລາວກໍໄດ້ ອັນນີ້ກໍຊິບໍ່ພາເວົ້າໄປກ່ອນເຫດ ຖ້າທາງເບິ່ງເຫດອີກກ່ອນ ຈັ່ງເອົາມາຊ່ອຍກັນອີກພີ່ນ້ອງເອີຍ. ຂະໜາດອັນ 3 ໂມງ 4 ໂມງນີ້ 5 ໂມງເນາະ ເວົ້ານະ 5 ໂມງຍັງແດດຢູ່ 5 ໂມງ ແຕ່ບັດຄ່ຳນີ້ຄາວດຽວເນາະ. ຄ່ຳແລ້ວກໍເຮັດບໍ່ໄດ້ ເຮັດຫຍັງບໍ່ເປັນເລີຍແຫຼະບັດຄ່ຳ ເຮັດຫຍັງແທບຊິບໍ່ທ່ວງບໍ່ທັນຊ້ຳນະ. ຍາມນີ້ນະໄວ ຍາມນີ້ຄ່ຳ ເລື່ອງຄ່ຳໄວ. ເຮັດໃຫ້ FC ລຸ້ນອີກແລ້ວວ່າຊັ້ນເນາະ. ອ້າວ ອີສັງນັ້ນ. ໂອ້ຍ ຂໍອະໄພພີ່ນ້ອງເອີຍ. ຄົນຖາມຫາບໍ່? ໂອ້ຍ ອັນນີ້ກໍລຸ້ນອີກຕິ. ອົບອ້າວ ອົບອ້າວ ພີ່ນ້ອງເນາະ. ຝາກເຂົ້າມາເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ. ເຂົ້າມາເບິ່ງມາຊົມແລ້ວກະຢ່າພາດກົດຂ້າມໂຄສະນາພີ່ນ້ອງເອີຍເນາະ. ເບິ່ງແລ້ວກະຄອມເມັນເຂົ້າມາໃຫ້ກຳລັງໃຈວ່າຊັ້ນ. ຫຶ? ມັນຄືວິດເດີ. ຕ້ອງເອົາຕົວນີ້ຂຶ້ນອີກບໍ່? ໂອ້ ແມ່ນຢູ່. ເບິ່ງ ຕ້ອງຂຶ້ນອີກບໍ່? ເຮົາຕ້ອງຫຍັບມາເລື້ອຍໆນະ ເວົ້າງ່າຍ ໆ. ຫຍັບໄປເລື້ອຍໆ ຫຍັບໄປເລື້ອຍໆ. ຂຸດຕົວນັ້ນ ຫຍັບໄປພຸ້ນ ອັນນີ້ກໍຖອຍໄປໜ້າຕະຫຼອດນະ. ເຮັດຕາມສະຖານະການມັນພີ່ນ້ອງເອີຍເນາະ. ເຮັດວຽກຢູ່ ປຶບ ມີຫຍັງອັນນັ້ນ? ລັກປີ້ ມັນເປັນຫຍັງອັນນັ້ນນະ? ເຈົ້າກໍພັງໄດ້ ລົມ ຂຸດເລີຍ. ເຮັດໄຮ່ເຮັດນານີ້ ບໍ່ຄຳຄິດວ່າມັນຍາກແຕ່ອັນຊ່ວງເຮົາລົກກ້ານີ້ແຫຼະເນາະ. ເຮົາດຳກໍບໍ່ຍາກ ດຳນີ້ກໍບໍ່ປານໃດດອກ ດຳນີ້. ລົກກ້າກໍກ້າງ່າຍ ລົກກ້າ ແຕ່ວ່າກ້າມັນສະບາຍ ກ້າງ່າຍ ມັນກໍແລ້ວໄວ. ມັນມີກ້າຕູນໄວ້ເດ້ພີ່ນ້ອງເອີຍ. ເປັນວ່າເຮົາ ມັນຍັງມີເບິດທຸກຢ່າງ ນ້ຳໃນ ໄປພຸດໄປຫຍັງຮຽບຮ້ອຍເບິດແລ້ວ ກໍລົກກ້າມັນຍາກ ມັນກໍກາຍເປັນອັນຊ້າບັດນີ້. ນັ້ນແຫຼະສາເຫດມັນ. ດຳນີ້ທຳມະດາ ດຳສອງຄົນກໍຄືວ່າໄວ ໜ້ອຍມີກ້າໄດ໋. ລຸ້ນກັນເດີພີ່ນ້ອງເດີ ບໍ່ຄຳກໍລໍຖ້າລຸ້ນຢູ່ ກັບໄປກັບມານີ້ແຫຼະ ເລື່ອງອັນນ້ອງແຕເພິ່ນນີ້ກໍໄດ້ ວ່າຊິເປັນຈັ່ງໃດ ຍັງຊິໄດ້ອັນມີການປະເຊີນໜ້າກັນອີກເທື່ອໜຶ່ງຢູ່ເດ້ ເບິ່ງຈາກທີ່ຟັງນີ້ໄດ໋. ມັນຊິຄືຢູ່ບໍ່ເນາະ? ເອົາ ແລ່ນໄປຈ້ະ. ໄປໄປ. ຮະ? ລູກຄ້າເພິ່ນມາຊື້ນັ້ນ ນ້ຳແຂງ ແລ່ນຂາຍຂອງພ້ອມພີ່ນ້ອງເອີຍ ແລ່ນຂາຍຂອງແດ່ ເຮັດວຽກແດ່. ຍັບໄປອີກບໍ່ ຫຼືວ່າ ເຈາະກັນເນາະ. ກໍຄືວ່າເນາະ ຄືບໍ່ຫາຄົນງານມາຊ່ອຍລະກະ ຫຶ? ຫາຢູ່ດອກ ຄົນງານ ທີ່ເພິ່ນວ່າຫັ້ນບໍ່? ຫາຄົນງານມາຊ່ອຍນີ້ເປັນຫຍັງວ່າຊັ້ນຕິ? ບໍ່ມີຄົນແດ່ພີ່ນ້ອງເອີຍເນາະ ເພາະວ່າຊ່ວງນີ້ກະ ຄັນວ່າຊິເວົ້າກະມັນ ຊ່ວງເຂົາເຈົ້າບຸກນາໃຜນາລາວຫັ້ນນະ. ຫາຄົນເຮັດກ້າຍາກ ແມ່ນ ເຮັດກ້າຍາກຄືໂຕ ກ້າຍາກນີ້ ເຂົາເຈົ້າກໍບໍ່ຢາກຄ່ອຍມາປານໃດ ມັນຊິບໍ່ຄຸ້ມເດ້ພີ່ນ້ອງເອີຍເນາະ. ຄັນວ່າມາຫຼົກກະເບິດມື້ເບິດເວັນໄດ້ກ້າ 20-30 ມັດຊິ ມັນກະ ໂອ້ຍ ປົກກະຕິເຂົາເຈົ້າໄປຫຼົກກ້ານີ້ບໍ່ຫຼຸດແຫຼະ ມື້ລະເທົ່າໃດເຮີ້ຍ ມື້ລະ 100 ປາຍເນາະ. ພຸ້ນ ອັນນີ້ຄືເວົ້າສຳລັບຜູ້ໄວເດ້ພີ່ນ້ອງເອີຍເນາະ ມື້ລະ 200,000 300,000 ສຳລັບຜູ້ໄວ ເຊັ່ນວ່າກ້າສະບາຍ ຄັນກ້າຍາກຄືເຮົາ ໂອ້ຍ ຜູ້ໃດເຫັນກໍຢາກເບະສົບໃສ່ພຸ້ນແຫຼ້ວ ບໍ່ແມ່ນວ່າຕັ້ງເວົ້າເດ້ໂຕນີ້. ແມ່ຊິຫາເຫດຜົນວ່າຫາຄົນງານຍາກ ຄືແຕ່ກ່ອນກໍຫາບໍ່ໄດ້ຍາກດອກ ແມ່ນ ກ້າມັນບໍ່ໄດ້ແມ່ນແບບນີ້. ກ້າສະບາຍ ຫ້ວຍ ຈົນບໍ່ຢາກຮອດຊິຈ້າງຄົນພຸ້ນແຫຼະ ເປັນວ່ານັ້ນ ຫຼົກເອງຄາວດຽວກໍຄືວ່າຄັກໂລດໃດ໋ ກ້າຫຼົກມ່ວນເນາະ. ມັນກ້າໂຕນີ້ມັນ ເວົ້າຄວາມຈິງເລີຍໂຕນີ້ ຍາກ. ອີກຢ່າງກໍມັນຊິບໍ່ຄຸ້ມກັບຜູ້ເຮົາຈ້າງມາອີກເດ້ບັດ ເປັນວ່າເຂົາມາກັນເນາະເອີຍເນາະ. ເອົ້າ ມັນຫຼົກມື້ເວັນບໍ່ໄດ້ກ້າບັດ. ມື້ທີສອງເດີພີ່ນ້ອງເດີ ໂຕທີ່ວ່າເຮົາລົງມາດຶງກ້ານີ້ ເມື່ອວານນີ້ນະ ທາງບ່າວຄຳບໍ່ໄດ້ອັນຖ່າຍຄລິບເມື່ອວານ ມັນແດດ ພາກັນເດືອດຄືກັນຢູ່ສອງຜົວເມຍ. ບໍ່ລະ ບ່າວພອນກັບອັນນັ້ນ ສາວພອນກັບບ່າວເມັກເດ້ ສາວພອນກັບບ່າວເມັກ. ຍັງບໍ່ໄດ້ຖ່າຍລົງຄືສາວພອນ. ໂອ້ ອີກແລ້ວ ໄປແລ້ວ ໄປແລ້ວ. ເອົາຍ້າຍພຸ້ນ ເບິ່ງບໍ່ ເອົາຍ້າຍກ່ອນ. ຮ້ອນພີ່ນ້ອງເນາະ. ເອົາ ຄລິບນີ້ກໍຄືຊິຈົບກ່ອນ ບ່າວຄຳກໍໄດ້ ເວລາກໍຖືວ່າຍືດຍາວມາພໍສົມຄວນ. ກະຄລິບນີ້ເວົ້າເຖິງເລື່ອງນ້ອງແຕເນາະພີ່ນ້ອງເນາະ. ອະດີດປູ່ລາວລຽກໂຕໄປຫາວ່າຊັ້ນ ອັນນະພີ່ນ້ອງ ເວົ້າໜ້ອຍໜຶ່ງ ເວົ້າພໍອັນຄ່າວໆເນາະພີ່ນ້ອງເນາະ. ຈັ່ງໃດກໍມີແຕ່ຕິດຕາມເບິ່ງ ລຸ້ນກັນອີກພີ່ນ້ອງເອີຍ. ໂອເຄ ສະບາຍດີພີ່ນ້ອງເອີຍເນາະ.